ເຫັນນົກບໍ່? ໂອ້ ໃຫຍ່ສຸດພີ່ນ້ອງ. ອາຍຸ ຊະນິດໂຕນີ້ມັນຈະໃຫຍ່ເນາະ ຄືທ້ອງ ຄືສອງໂຕ ຫຼຸດໂຕໜຶ່ງນີ້ ເຫັນບໍ່? ດຽວມັນຊິຢູ່ແຖວໆນີ້ແຫຼະ. ອະນຸຍາດເດີ ບໍ່ວ່າກັນພີ່ນ້ອງ. ສະບາຍດີໄວລຸ້ນເມກາທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ເຂົ້າມາປ່າອີກແລ້ວ ເຂົ້າມາປ່າເນາະ. ນີ້ອາວຸດສຳຄັນຂອງເຮົາຄື ມາຫາຢູ່ຫາກິນນຳເຄີຍພີ່ນ້ອງເອີຍເນາະ. ຄືມື້ນີ້ຫຼານເນາະ ຫຼານເພິ່ນຢາກມານະ ຫຼານເພິ່ນຢາກມາ ລາວກໍເລີຍວ່າມານຳລາວເນາະ. ເພາະວ່າຊ່ວງນີ້ກໍເປັນຊ່ວງທີ່ພັກຮຽນເນາະ ວັນເສົາວັນທິດກໍເລີຍວ່າ ມານຳລາວ ເພິ່ນຢາກມາດັກນົກເນາະ ກໍເລີຍມາ. ໂອເຄ ທຸກຄົນ ນີ້ແຫຼະ ບໍ່ຫາກໍບໍ່ໄດ້ກິນພີ່ນ້ອງເອີຍ. ວົງຈອນຊີວິດ ວັດຖະຈັກຊີວິດເນາະ ມີຜູ້ກິນ ມີຜູ້ລ່າ ມີຜູ້ຕາຍ ນີ້ແຫຼະ ເປັນເລື່ອງທຳມະດາເນາະ ກົດເກນທຳມະຊາດ ບໍ່ວ່າກັນ. ນີ້ຄືເຮົາດັກໄວ້ ລໍຖ້ານົກມາອາບນ້ຳ. ດຽວລຸ້ນນຳກັນວ່າມື້ນີ້ເຮົາຊິໄດ້ຈັກໂຕ. ມາເລີຍ. ປ່າທີ່ເຮົາມານີ້ຄ່ອນຂ້າງແບບວ່າງຽບເນາະ ງຽບອີ່ຫຼີ ອາດຈະບໍ່ມີນົກກໍໄດ້. ເຂົ້າມາ. ເຮົາຊິໃສ່ໄປເລື້ອຍໆ ພີ່ນ້ອງ ຈົນກວ່າວ່າມັນຊິໝົດອັນນີ້. ກາວໂຕນີ້ມັນຄ່ອນຂ້າງກາວຫຼາຍແລ້ວ ເນື່ອງຈາກວ່າມັນເປັນກາວຂອງປີກາຍເນາະ ດົນລະ ອາດຈະໃຊ້ງານບໍ່ໄດ້ ເສຍຄຸນນະພາບລະ ແຕ່ກໍລອງເບິ່ງ ລອງເບິ່ງ. ໄປເລື້ອຍໆ. ທຸກຄົນ ນີ້ ມາພີ້ ຕາກ້ອງ ມັນມີໄຂ່ກົບບັກຫຼາຍໆນີ້ ເຫັນບໍ່? ນີ້ຄືໄຂ່ກົບເດີ ນີ້ຢູ່ໃນມັນມີລູກອອດ ເຫັນບໍ່? ນີ້ສະແດງວ່າຖ້າມື້ນີ້ເຮົາບໍ່ໄດ້ນົກກໍແລ້ວແຕ່ ແຕ່ວ່າມັນຊິໄດ້ ນີ້ ອັນນີ້ແຫຼະ ຊິໄດ້ອາຫານ. ດຽວເຮົາກໍຊິຈົກເອົາ ຊິຈົກເອົາກົບພູເຂົາໄປນຳ ພີ່ນ້ອງເອີຍ. ນີ້ຄືຄວາມອຸດົມສົມບູນ. ຕອນນີ້ຍັງບໍ່ຈົກເທື່ອ ແຕ່ຕອນຂາກັບເນາະ ຖ້າວ່າບໍ່ໄດ້ນົກເຮົາກໍຊິຈົກ ໄດ້ນົກກໍຈົກຄືກັນ ເອົາພໍໄປກິນນະ ພໍໄດ້ກິນນະ. ອາດຈະຢູ່ໃນຮູນີ້ບໍ່? ອາວຸດຊັ້ນດີເລີຍນີ້. ໃສ່ໄວ້ ເວລາມັນລົງມາກິນນ້ຳເນາະ ມັນກໍຊິກະໂດດຂຶ້ນນີ້ເດ້ ມັນກໍຕິດເລີຍ ຕິດກັບດັກເຮົາເລີຍ. ນີ້ໜ້າຈະໄດ້ລະ ອັນດຽວກໍ ຄືອັນໜຶ່ງ. ນີ້ເຮົາຊິໃສ່ໄວ້ ເພາະວ່າເຮົາມາຮອບຕອນແລງຫັ້ນນະ ດຽວຕອນນົກຊິເຂົ້າໄປນອນເນາະ ມັນຊິລົງມາອາບນ້ຳເທື່ອໜຶ່ງ ມາອາບນ້ຳມາກິນນ້ຳ. ເວລານັ້ນລະມັນຊິຖືກເນາະ ປະມານ 4-5 ໂມງແລງ ຕອນນີ້ປະມານ 3 ໂມງ. ໂອເຄ ລຸ້ນນຳກັນພີ່ນ້ອງເອີຍ ວິຖີຊີວິດຄົນປ່າຄົນດອຍປະມານນີ້ແຫຼະ. ອັນນີ້ເປັນແບບວ່າສືບທອດກັນມາແຕ່ບັນພະບຸລຸດເລີຍ ຫາກິນ. ແຕ່ກ່ອນມັນບໍ່ມີກາວແບບນີ້ເດ້ ມັນບໍ່ມີກາວແບບທີ່ເຂົາຜະລິດອອກມາແບບນີ້ ມັນຈະມີຕົ້ນໄມ້ຊະນິດໜຶ່ງ ໃບມັນຂຽວໆເນາະ ແລ້ວກໍເອົາໄປຕຳ ຕຳ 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 ຈະກາຍມາເປັນກາວແບບນີ້ຄືກັນເນາະ. ບໍ່ຮູ້ຊື່ຕົ້ນໄມ້ຕົວນັ້ນ ກາວຊັ້ນດີເລີຍ. ແຕ່ທຸກມື້ນີ້ເຂົາມີຂາຍກັນໃນຕະຫຼາດແລ້ວພີ່ນ້ອງເອີຍ ສະບາຍ. ດຽວລຸ້ນນຳກັນວ່າມື້ນີ້ຊິໄດ້ບໍ່ເນາະ. ຄືບໍ່ໄດ້ກໍ ບໍ່ໄດ້ຢ່າງໜຶ່ງກໍໄດ້ຢ່າງໜຶ່ງນະ ແຕ່ບໍ່ໄດ້ນົກກໍໄດ້ປູ ໄດ້ກົບເນາະ ໄດ້ຜັກມາຫຍັງກັບໄປ ເພາະວ່າມັນມີອາຫານຫຼາຍພີ່ນະ. ໂອເຄທຸກຄົນ ດຽວເຈີກັນເນາະວ່າຊິໄດ້ຈັກໂຕ. ໂອເຄທຸກຄົນ ຫຼັງຈາກທີ່ເຮົາປະໃຫ້ມັນປະມານ 40 ນາທີ ຫຼືວ່າ 1 ຊົ່ວໂມງເນາະ ແຕ່ວ່າເຮົາປະໄວ້ປະມານ 40 ນາທີເນາະ ເຮົາກໍຊິໄປຢາມເບິ່ງກັບດັກຂອງເຮົາວ່າມັນຊິໄດ້ຈັກໂຕ. ບາງທີເຜີໆ ໂຕພວກໂຕງົວມັນຍັງໄປຢຽບໝົດແລ້ວ ເພາະວ່າເປັນຈຸດທີ່ງົວໄປກິນນ້ຳນະ. ໂອ້ຍ ໄລ່ກັບ ໄລ່ກັບ ໄວໆ ໄປຢືນ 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 ໄລ່ກັບ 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 ໄປດັກໜ້າ ດັກໜ້າ. ໂອ້ ລຽບຮ້ອຍພີ່ນ້ອງເອີຍ ໂຕງົວຢຽບໝົດ. ໂອ້ ບໍ່ເຫຼືອເລີຍ ນົກບໍ່ມາລົງ ບໍ່ລົງມາອາບຊ້ຳ. ນີ້ ນີ້ ໂອ້ ນີ້ ໂຕງົວຢຽບໝົດ ນົກບໍ່ລົງມາອາບ ບໍ່ກ້າມາເນາະ. ອາຢາ ຢຽບໝົດທຸກອັນ. ແປງ ແປງ ແປງ. ໂອ້ ແຕ່ວ່າຢູ່ເທິງມັນໜ້າຈະບໍ່ຂຶ້ນໄປ. ອາຢາ ຢຽບໄປທຸກອັນເລີຍ. ໂອ້ ຍືມມາຢາ ບໍ່ເຫັນສອງອັນ ມັນໜ້າຈະຕິດຂາງົວໄປ. ນີ້ ບໍ່ໄດ້ຫຍັງກໍຊິໄດ້ກົບກັບໄປພີ່ນ້ອງ. ຄືນົກໜ້າຈະບໍ່ໄດ້ ເພາະວ່າໂຕງົວມາຢຽບໝົດນະ. ມຶງຢ່າປິດຊິບກ່ອນ. ໄດ້ແລ້ວ. ໂອ້ ປູ ນີ້ແຫຼະອາຫານ ອາຫານເຮົາ ໄດ້ກິນ ໄດ້ກິນນີ້ຫວ່າ ເຮີ້ຍ ບໍ່ໄດ້ ເຂົ້າບໍ່ໄດ້. ນີ້ ເຮົາຊິໃສ່ນີ້ ຈັບໄວ້. ເອົາມາ ມາ ເຫັນບໍ່? ເຫັນນົກບໍ່? ເຫັນນົກບໍ່? ອ້ ມັນຫຼຸດ ມັນຫຼຸດ. ໂອ້ຍ ພີ້ສອງໂຕ ສາມໂຕ ເຫັນບໍ່? ຈັບ ຈັບ ເອີ. ໂອ້ ມັນຫຼຸດ ໂຕໃຫຍ່ຫຼຸດໝົດ ນີ້ໂຕນ້ອຍ. ໂອ້ ໄດ້ ໄດ້ ຄິດວ່າບໍ່ໄດ້ ໂຫ ພີ່ນ້ອງເອີຍ ໄດ້ ໄດ້ເສີຍ ໄດ້ເສີຍ. ໂອ້ ໂຕໃຫຍ່ຫຼຸດໝົດ. ເອົາ ຈັບ ເອີ. ນີ້ແຫຼະທຸກຄົນເອີຍ ບໍ່ວ່າກັນເດີ. ໂອ້ ຫຼຸດໝົດ. ເອົາ ຈັບ ຈັບ ແປງກ່ອນ. ໂຕໃຫຍ່ມັນຫຼຸດໝົດອະ. ໂອ້ ເອີ ໂອ້ ຫຼຸດໂຕໜຶ່ງ. ເອີ ໂອ້ ຖືກສອງໂຕ ຫຼຸດໂຕໜຶ່ງ ນີ້ເຫັນບໍ່? ດຽວມັນຊິຢູ່ແຖວໆນີ້ແຫຼະ. ອະນຸຍາດເດີ ບໍ່ວ່າກັນພີ່ນ້ອງເອີຍ. ໂຕໜຶ່ງຫຼຸດ ໂຕໜຶ່ງຫຼຸດ ໂຕໜຶ່ງຕາຍແລ້ວ. ໂອ້ ໂອເຄ ໂອເຄ ທຸກຄົນ ຕອນນີ້ເຮົາໄປຢາມຮອບທີໜຶ່ງໄດ້ປະມານນົກຫ້າຕົວເນາະ. ດຽວລຸ້ນນຳກັນອີກຮອບໜຶ່ງ ຮອບແລງ ຮອບສຸດທ້າຍ ປະມານ 5 ໂມງເນາະ. ກ່ອນມັນຊິຂຶ້ນໄປນອນນະ ມັນລົງມາກິນຮອບໜຶ່ງ ຈຶ່ງຂຶ້ນໄປຫັ້ນນະ. ເຮົາຊິຖ້າຢູ່ບ່ອນນີ້. ເມື່ອກີ້ໂຕງົວມາ ໂຕງົວເຂົ້າມາແລ້ວ ໂຕງົວກິນນ້ຳ ມັນຢຽບໝົດ. ນີ້ ໄດ້ຍິນສຽງບໍ່? ໄດ້ເຈີກັນທຸກຄົນ. ໂອເຄ ອັນນີ້ຈະເປັນຮອບສຸດທ້າຍທີ່ເຮົາຊິໄປຢາມ ແລ້ວກໍເຮົາຊິກູ້ໄປ ແລ້ວກໍຊິຫາປູຫາປາໄປນຳເລີຍ. ຄືມາມື້ໜຶ່ງຕ້ອງໃຫ້ມັນໄດ້ອາຫານສອງສາມຢ່າງເນາະ ກິນໄດ້ສອງສາມມື້ ໝົດແລ້ວຈຶ່ງມາຫາອີກ. ນີ້ມາ ຕອນແລງລະ ບັນຍາກາດ 5 ໂມງແລງພີ່ນ້ອງ. ຄືຊ່ວງນີ້ແຫຼະ ຊ່ວງນີ້ຄືນົກກຳລັງຊິກຽມເຂົ້ານອນ ແລ້ວກໍກຽມຖ້າກິນນ້ຳກິນໃນ ແມ່ນຫຍັງ ກິນເຂົ້າກິນທຸກຢ່າງອີ່ມແລ້ວຈຶ່ງເຂົ້າໄປນອນເນາະ ກິນອາຫານອີ່ມກ່ອນ. ເພາະສະນັ້ນມັນກໍບໍ່ແປກທີ່ມັນຊິລົງມາອາບນ້ຳມາກິນນ້ຳນະ. ຖືກໂຕໜຶ່ງອີກຄົນເອີຍ. ໄດ້ໂຕໜຶ່ງທຸກຄົນ. ນີ້ ໂອ້ໂຫ ປູໃຫຍ່ສຸດພີ່ນ້ອງ. ອາໂຍ ຊະນິດໂຕນີ້ມັນຈະໃຫຍ່ເນາະ ເຜືອກທ້ອງສີຂາວໆແບບນີ້ນະ ມັນຈະໃຫຍ່. ໂອ້ ໄດ້ສອງໂຕແລ້ວ ນີ້ ປູ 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 ປູຫຼາຍ. ຄິດວ່າບໍ່ມີປູ ຄິດວ່າຈະມີແຕ່ກົບຊີ້ນະ ສຸດທ້າຍແມ່ນປູຫຼາຍ ປູຍັກໝົດ. Amazing Amazing ຂອງຈິງ. ໂອ້ ໄດ້ກິນເດ້ພີ່ນ້ອງເອີຍ. ໂອ້ ນົກກຳລັງລົງມາອາບດຽວນີ້ ແຕ່ວ່າຮອດເວລາເຮົາກັບແລ້ວ. ຄືປະມານ 5 ໂມງປາຍນະ 5 ໂມງປາຍມັນຊິມາກິນເນາະ ຊິມາລົງມາ ຊິລົງມາອາບນ້ຳນະ ແຕ່ວ່າເຮົາມ້ຽນແລ້ວ. ໂອ້ ໂອ້ ປູຍັກ ປູຍັກ. ໂອ້ ເອົາບ່ວງມາ ເອົາບ່ວງມາ. ໂອ້ ນີ້ ປູ ມີປູ. ນີ້ຄືວິທີຈົກປູ ເຜີໆເຮົາໄປຖືກງູກໍມີນະ ບາງຄັ້ງ. ຊິເຕັມແລ້ວນີ້. ກົ້ນຖືກແລ້ວ ນົກນ້ອຍຖືກ ນົກນ້ອຍ. ເອົາມາ ມອບໃຫ້ແລ້ວເດີ ນີ້ ນົກນ້ອຍສອງໂຕ. ໃສ່ຖົງ. ພໍໄດ້ກິນພີ່ນ້ອງເອີຍ ບໍ່ວ່າກັນເດີ ຕົກນ້ຳລະສອງໂຕນີ້. ໂອເຄທຸກຄົນ ຕອນນີ້ເຮົາຊິມາເບິ່ງຜົນງານຂອງເຮົາເນາະ. ນີ້ພໍໄດ້ຢູ່ໄດ້ກິນຫັ້ນນະ. ມື້ນີ້ຫຼຸດທຶນນິດໜຶ່ງ ເກືອບແຕະຂາດ. ນີ້ຫຼານຊາຍເພິ່ນ ອ້ອຍ ຫຼານຊາຍເພິ່ນມັກເນາະ. ດົນໆ ແບບວ່າເຂົາຮຽນເດ້ ຮຽນໜັງສືວັນເສົາວັນອາທິດບໍ່ໄດ້ຮຽນ ເຂົາກໍມາ. ຈັກໂຕ? ເອົາອອກໝົດ. ນີ້ຈະເປັນໂຕນ້ອຍໆແບບນີ້ນະ. ທີ່ຈິງເອົາໂຕນີ້ທຳນີ້ພໍດີ ແຕ່ວ່າມັນ ໂອເຄ ໂອເຄ ປະມານນີ້ທຸກຄົນເອີຍເນາະ ອະນຸຍາດເນາະ ຫາຢູ່ຫາກິນ. ນີ້ ແລ້ວກໍເຮົາໄດ້ປູສາມຝາມືນີ້ ບັກຫຼາຍເຕັມນັ້ນລະ. ມາພີ້ ໄດ້ປູໄດ້ກົບຫຼາຍເດ້ນີ້. ໂອເຄ ຖ້າໃຜມັກຄລິບແບບບ້ານໆແບບນີ້ ວິທີຫາຢູ່ຫາກິນຢູ່ໃນປ່າກ່ອນເນາະ ຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍໄວ້ນະ ເວລາລົງຄລິບແລ້ວຈະໄດ້ເຫັນ. ປູໃຫຍ່ເດ້ ມີຕຸ່ມປູ.